ເອົາລະ ຂໍສະບາຍດີທຸກຄົນຮະ ມື້ນີ້ກໍຢູ່ກັບເກມ Free Fire ເນາະ ກໍຊິມາໃນໂໝດ 4-1 ເນາະ 4-1 ຫຼິ້ນ 4-1 ນີ້ມັນອີ່ຫຼີເດ້. ດຽວຂໍໄປຊາດໂຕຢູ່ໃນບ້ານກ່ອນ ມີໂຕໜຶ່ງຢູ່ໃນນີ້. ເອົ້າ ວາງກັບລະເບີດ ເອົ້າ ອີ່ຫຍັງວະ ວາງຜິດທາງແລ້ວໄອ້ນ້ອງ ຕາຍກັບລະເບີດຕົວເອງອີກ. ຫຼິ້ນແບບນີ້ນີ້ມັນດີອີ່ຫຼີເດ້ ເພາະແບບວ່າເຮົາຈະໄດ້ຝຶກຕົວເອງແດ່ນະ ແບບບໍ່ຕ້ອງໄປເພິ່ງໝູ່ເພິ່ງໃຜນະ. ໂດຍສະເພາະແມ່ນຕອນລີແຣງນີ້ເນາະທຸກຄົນເນາະ ຢາກໃຫ້ທຸກຄົນແບບລອງຝຶກຫຼິ້ນຈັ່ງຊີ້ໄປດົນໆເນາະ. ແລ້ວກະສຳລັບເລື່ອງອາວຸດປືນເນາະ ສຳລັບປືນຊາດນີ້ ຂ້ອຍຄິດວ່າ MP40 ມັນດີສຸດເນາະ ສຳລັບໂໝດ 4-1 ຈັ່ງຊີ້ເນາະ. ກໍບໍ່ໄດ້ຫຼິ້ນເກັ່ງເດ້ ແຕ່ວ່າກະມັນດີກວ່າລູກຊອງເດ້ ເພາະລູກຊອງມັນຈະແບບດັກ ເປັນສະໄຕແບບດັກຂ້າຫຼາຍຄົນອະ ຄັນເຂົາເຈົ້າໂຖມມາຈັ່ງຊີ້ນີ້ ແບບມາສາມສີ່ໂຕຈັ່ງຊີ້ນີ້ບໍ່ໄດ້ໄຫວເດ້ ເຮົາກໍເກັບ ຄັນຫຼິ້ນດີໆອີ່ຫຼີນີ້ກໍໜ້າຈະເກັບໄດ້ແຕ່ສອງໂຕມາຊີ້ເນາະ. ແຕ່ຄັນເປັນ MP ນີ້ມັນຈະແບບດີກວ່າເດ້ ແມັກໜຶ່ງໂຕໜຶ່ງ ແມັກໜຶ່ງໂຕໜຶ່ງ ແລ້ວກະແມັກໂດດໄວອີກ. ເວົ້າໄດ້ແຕ່ປາກກໍຄົງຊິບໍ່ມີໃຜເຊື່ອເນາະ ຕ້ອງໄດ້ສະແດງໃຫ້ເຫັນເວີຍ. ມີຄົນຢູ່ລຸ່ມເນາະ ໜ້າຈະສອງໂຕນີ້ແຫຼະ ມັນໜ້າຈະກະໂດດມາແຖວນີ້. ດຽວດັກຢູ່ນີ້ກ່ອນ ດັກນີ້ກ່ອນ. ບໍ່ວະ ມັນຍິງກັບລະເບີດ ມັນຊິຂຶ້ນມາລະ. ອ່ະ ມາ ເອົາ ຊິຕາຍເອງວະ. ດຽວ ເຈັບທັງສອງ ມັນກໍບໍ່ກ້າຄືກັນ. ຕ້ອງໄດ້ຈຸກແລ້ວທຸກຄົນ ຈຸກກ່ອນ. ໂອ້ຍ ຍັງຍິງໄດ້ອີກວະນີ້. ໂອ້ຍ ຢູ່ຫຼັງກຳແພງຍິງໄດ້ຈັ່ງໃດວະ. ດຽວ ບໍ່ຄືວະ ຂໍປ້ຳຢາກ່ອນ ມັນຫຼາຍໂຕເວີຍ. ນັ້ນໆ ບໍ່ເຫັນ ບໍ່ເຫັນ. ຕ້ອງເອົາລະ ມາ ແລກ ເອົານ້ອຍໜ້າໄປກິນ ປຸ້ງ. ຂໍແອບກ່ອນນະຮະ ໝໍຫາກະຊອກເລີຍ. ເລີຍມຶງ ຫາກູບໍ່ເຈີດອກ. ຈັງຫວະດີໆກ່ອນເນາະ ຖ້າໄປຕຸຍດາກມັນເອົາ. ເອົ້າ ມັນເກັບຂອງວະ ຍິງຊິ. ເຮີ້ຍ ເຈັບ ເຈັບ ມາ ມາ ໂຕນັ້ນກໍໜ້າຈະຕາຍ ກະໂດດ. ແລ້ວກະສຳລັບປືນຍິງໄກເນາະ ແນະນຳໃຫ້ເປັນຟາມາສເນາະທຸກຄົນເນາະ ບໍ່ຟາມາສກໍ AK ເນາະ ເພາະວ່າຄັນສຳລັບຄົນທີ່ບໍ່ມີສະກິນນີ້ຕ້ອງຟາມາສເດ້ ເພາະວ່າມັນຈະຂ້າຄົນໄດ້ງ່າຍອີ່ຫຼີ ຟາມາສນີ້. ມັນເປັນປືນທີ່ແບບສຳລັບຄົນທີ່ບໍ່ມີສະກິນເນາະ ມັນຈະແບບຂ້າໄດ້ງ່າຍນະ ມັນຍິງລູກດຽວອອກສາມລູກຊີ້ ມັນຈະໄດ້ປຽບໃນໂໝດຊີ້ເນາະ. ຈຳເປັນຕ້ອງໄດ້ໃຊ້ໃນຟາມາສ ເພາະຈັງຫວະເຂົາເຈົ້າແລ່ນມາໂຖມເຮົານີ້ ເຂົາເຈົ້າຈະດັນມາແບບແລ່ນຊື່ໆນະ. ປືນຟາມາສນີ້ ຄັນເຈີຄົນແລ່ນຊື່ໆນີ້ 2 ວິລົ້ມໄດ້ເລີຍເດ້. ອັນນີ້ເລື່ອງຈິງ ບໍ່ໄດ້ອວຍເນາະ. ສຳລັບຄົນທີ່ແບບບໍ່ມີສະກິນ ຍັງບໍ່ມີສະກິນປືນເນາະ ສຳລັບຄົນທີ່ຍັງບໍ່ມີສະກິນປືນເນາະ ແນະນຳເນາະ ປືນຟາມາສແຫຼະດີທີ່ສຸດແລ້ວເນາະ. ພີກບໍ່ມີຄົນແລ້ວເນາະທຸກຄົນເນາະ ເຮົາກໍລົງມານີ້ແຫຼະ ໂພຊິນົກນີ້ແຫຼະ ເພາະວ່າເຮົາຫຼິ້ນເຮົາບໍ່ຕ້ອງຊີຣຽສເນາະ ໄລ່ຂ້າຄົນຢ່າງດຽວເນາະ ແຕ້ມລົດຢາມັນເນາະ ເຮົາບໍ່ສົນ ເຮົາຫຼິ້ນເອົາປະສົບການຫຍັງຊີ້ກ່ອນນະ. ເລື່ອງໄຕ່ແຣງເຮົາຄ່ອຍໄປຫຼິ້ນດັນໃໝ່ກໍໄດ້ ຫຼັງຈາກທີ່ເຮົາຝຶກຈັ່ງຊີ້ນະ. ແນ່ນອນ ຄັນເຮົາຝຶກຈັ່ງຊີ້ຕະຫຼອດນີ້ ໂຫດແນ່ນອນເລີຍ. ມີສຽງຍິງກັນແລ້ວເນາະ. ເອົ້າ ເຈີໂຕໜຶ່ງ ເຈີໂຕໜຶ່ງ ຍ່າງເອີວ່າອີນີ້ ເມົາກາວມາບໍ່? ງົງ. ເມື່ອໂຕນີ້ໜ້າຈະເອີໆເນາະ ໜ້າຈະຮຽນຫຼິ້ນຕິບໍ? ຍັງຫຼິ້ນບໍ່ຄ່ອຍເປັນເລີຍ. ເດີນດາວໄປຊະ. ໄປໂດດໃໝ່ເດີນ້ອງສາວ. ອ່ະ ມີຂອງຝາກອີກ ທາງໜ້າຍັງມີອີກເນາະ ດຽວໄປເຄຍກ່ອນ. ໃສວະ? ອໍ ເຈີແລ້ວ ເຈີແລ້ວ. ເອົ້າ ຍິງບໍ່ໄດ້ ບໍ່ລັອກເປົ້າ. ເອົ້າ ໂອ້ ສ່ຳນີ້ກໍບໍ່ລັອກເປົ້າໃຫ້. ເຈັບໜັກ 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 ເຈາະ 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 ແບບທີ່ຕ້ອງເຈາະ. ຢ່າປ່ອຍມັນຢູ່ສະບາຍໄດ້ທຸກຄົນ ຕ້ອງເຮັດເອົາໃຫ້ໄດ້. ເອີຍ ລົ້ມແລ້ວ ດັນເລີຍ ຄັນມັນລົ້ມດັນເລີຍ ຢ່າປ່ອຍ ຢ່າປະໄວ້ດົນ. ຄັນລົ້ມກໍດັນຢູ່ແລ້ວເນາະ ໃຜຊິປ່ອຍປະໄວ້ວະ. ຂ້ອຍນີ້ກໍພາກເປັນມົ້ວຊົ່ວຢູ່ ບໍ່ຕ້ອງບອກກໍໄດ້ ຈັ່ງໃດເຮົາກໍຊິດັນຢູ່ນັ້ນລະ. ຈັ່ງໃດດີວະ ເບິ່ງສະຖານະການກ່ອນເນາະທຸກຄົນເນາະ. ເດໆໆ ໝູ່ມັນ ຍິງໄປ ຍິງໄປ. ເ ຈັບຢູ່ ເຈັບຢູ່. ໄປລະ ຈັງຫວະນີ້ຈັບ ເອົາມາເພື່ອດັນເວີຍ ຕ້ອງດັນ ຕ້ອງດັນ. ເຮັດໃຫ້ມັນຢ້ານເນາະ ພະຍາຍາມເຮັດໃຫ້ມັນຢ້ານ. ເອົາ ໂຕນີ້ເຈັບຢູ່ ເລືອດບໍ່ເຕັມຍັງມາສູ້. ຫຼົບ ຍິງຫຼົບ ລາກ ເອີຍ ຕາຍເສີຍ. ເອີຍ ອີກກັບລະເບີດອີກ ຖິ້ມ ຖິ້ມ ຢ່າເກັບໄວ້ ສຽວ. ກໍຫຼັງຈາກຜ່ານສອງໂຕນັ້ນໄປກໍບໍ່ເຈີໃຜເນາະ ແອບດີຂະໜາດ. ດຽວລອງເຂົ້າເດດໂຊນ ເອີຍ ບໍ່ແມ່ນໂດນ ບໍ່ແມ່ນເດດໂຊນ. ອ້າວ ສາມໂຕວ່ະ ໃນບ້ານສາມໂຕ. ຍິງເຄາະໄປກ່ອນ ເອົ້າ ບໍ່ແມ່ນຄົນ ເພື່ອນແມ່ນ ຢູ່ໃນບ້ານຮະ. ຊາດເລີຍນະຮະ ຊາດເລີຍ ບໍ່ຕ້ອງຢ້ານນະ. ລອງສ່ຽງເບິ່ງວ່າເຮົາຈະເຮັດໄດ້ບໍ່ ປະມານນີ້ນະ. ຄັນເຮົາຍັງຢ້ານກໍເຮັດບໍ່ໄດ້ຈັກເທື່ອແຫຼະ ຕ້ອງລອງ. ທຸກສິ່ງໃນໂລກບໍ່ມີອັນໃດເປັນໄປບໍ່ໄດ້ເນາະທຸກຄົນນະ ຕ້ອງລອງຮະ. ອາດຈະສາມໂຕເດ້ໃນບ້ານນະ ແຕ່ເຮົາບໍ່ຢ້ານເນາະ ເຮົາມາດ້ວຍໃຈເນາະ. ເຊັກກ່ອນ ກັບລະເບີດນີ້ມີບໍ່? ນີ້ ມີແນ່ນອນຮະ ຂຶ້ນຊາດບ້ານນີ້. ມາ ເອົ້າ ເຫັນໂຕດຽວວ່ະ. ໂອ້ ຢູ່ນັ້ນ ຢູ່ນັ້ນ. ດຽວຂໍເວລາກ່ອນ. ແນ່ ຍິງຄູ່ອີກແລ້ວນະ. ມາ ມາດິ ຕັ້ງໄອວໍກັນເນາະທຸກຄົນເນາະ. ເອົາ ຂຶ້ນບໍ່ໄດ້. ໂອ້ຍ ມັນລົ້ມສອງແລ້ວ ຕ້ອງເອົາລະ ຕ້ອງເອົາໃຫ້ໄດ້ລະ. ຊຸບຫວາ ເອົາ ແຕກໄປຊະ ສວຍ. ຫັ້ນແຫຼະ ເຫັນບໍ່ທຸກຄົນ ຄັນເຮົາດັນເຂົາ ເຮັດໃຫ້ເຂົາຢ້ານ ເຂົາຈະແບບຫຼິ້ນເອີໆໜ້ອຍໜຶ່ງຊີ້ເນາະ. ດຽວເຕັ້ນໂຊກ່ອນ ບາຍບາຍ ບາຍບາຍ. ຕໍ່ໄປເນາະ ຫາຄົນເລື້ອຍໆແຫຼະເຮົາ ບໍ່ມີຫຍັງເຮັດລະ. ບໍ່ໄດ້ທີໜຶ່ງບໍ່ເປັນຫຍັງເນາະ ເຮົາຫຼິ້ນໄດ້ສ່ຳນີ້ກໍໂອເຄແລ້ວ ໂອເຄແລ້ວ ເລີ່ມໂອເຄແລ້ວ. ຝຶກໄປອີກເລື້ອຍໆ ດຽວເກັ່ງແນ່ນອນ ຄັນຫຼິ້ນຈັ່ງຊີ້ຕະຫຼອດ. ວົງກໍເລີ່ມແຄບລະ ຂໍແຄມນີ້ກ່ອນແປັບໜຶ່ງນະ. ທຳເລນບໍ່ຄ່ອຍດີວ່ະ ມັນດັກເຂົາເຈົ້າບໍ່ໄດ້ນະ ບ່ອນນີ້ນະ. ວົງມັນຢູ່ເທິງ ຂຶ້ນໄປເທິງຫັ້ນແຫຼະ. ອໍ ນັ້ນໆໆ ເຂົາບວກກັນລະ ແນ່ນອນລະຮະ ຕ້ອງແຈມລະ. ໂອ້ ເອົາກັນໃຫຍ່ເລີຍເວີຍຈຸນີ້ ເຮົາໃສ່ລອຍຢູ່ແລ້ວເນາະ. ມົວລະກູ ອຸ້ຍ ບໍ່ໄຫວ ກັ້ນໄອວໍ ມາ ເອົາອີ່ຫຍັງ ອີ່ຫຍັງທ້າວ ຢູ່ພີ້. ຕ້ອງຊ້ຳຮະ ຕ້ອງຊ້ຳໃຫ້ຕາຍຮະ ຕັດກຳລັງມາໃຫ້ໄດ້ຮະ. ດຽວກັບລະເບີດ ວາງໄວ້ ດຽວມັນຕາມມາ ມັນຊິຕາມມາບໍ່? ຄັນຢຽບເຖິງນີ້ຮາແຕກເລີຍນີ້. ຂໍອ້ອມກ່ອນຮະ ເດ້ໆໆ ມາ ເອົ້າ ຢ່າໄປທາງນັ້ນ ກັບລະເບີດກູ. ເຮີ້ຍ ວາງຖືກຈຸດອີ່ຫຼີວ່ະ. ເຫຼືອສາມໂຕນະ ຈັ່ງມັນ ບໍ່ລວມເຮົາກໍເຫຼືອສອງ. ຂໍເກັບຂອງແປັບໜຶ່ງຮະ ໃຈເຢັນຄັບ ບໍ່ໃຈຮ້ອນນະເຮົາ. ວັນນີ້ໜ້າຈະບໍ່ມີຄົນແລ້ວແຫຼະ ບໍ່ຕ້ອງລະວັງກໍໄດ້ ມັນອາດຈະຢູ່ແຖວພຸ້ນແຫຼະ. ດຽວຟາມເກັບໄອວໍກ່ອນ ສຳຄັນເດ້ໄອວໍນີ້. ເອົ້າ ໂອ້ ຢູ່ຫຼັງ ມາຕອນໃດວະບັກຫ່າ. ດຽວຂໍປ່ຽນຈຸດກ່ອນຮະ ເພາະເຮົາບໍ່ເຫັນອີກໂຕໜຶ່ງເນາະ. ໂຕໜຶ່ງມັນຢູ່ໃສວະ? ອີກໂຕໜຶ່ງມັນຢູ່ໃສວະ? ບໍ່ເຫັນຈຸດ. ອີກໂຕໜຶ່ງນີ້ບໍ່ກ້າຢູ່ບ່ອນເດີມນະ ເຮົາຕ້ອງຍ້າຍບ່ອນ. ເຈີລະ ເຈີລະ ເຈີລະ. ດຽວ ຕອນນີ້ລະແວງອີກໂຕໜຶ່ງນະ ມັນຫາຍໄປໃສວະ? ຢູ່ປ້ອມຕິບໍ? ດັນໄປເລີຍຮະ. ມາ ຈັ່ງໃດ? ອີກໂຕໜຶ່ງມັນຢູ່ໃສວະ? ໂຕໜຶ່ງຢູ່ຕົ້ນໄມ້ ແລະອີກໂຕໜຶ່ງ ຢູ່ປ້ອມ. ໂອ້ ມັນຢູ່ປ້ອມນັ້ນເດວະ. ດຽວ ດຽວມຶງ ດຽວມຶງ ຖ້າກ່ອນ ຖ້າກ່ອນ. ເອົ້າ ອີກໂຕໜຶ່ງເສຍຊີວິດເສີຍ. ມາດຽວໆລະ ບໍ່ຢ້ານລະຈັ່ງຊີ້ນີ້. ເອົາຫົວອອກມາດູ ເອົາຫົວອອກມາດູ. ດັນໄປເລີຍຮະ ວົງມີແຖວນີ້ ດຽວມັນກໍຕ້ອງລົງມາແນ່ນອນ. ເອົ້າ ຫົວດອກໜຶ່ງ ດຽວວະ ຂຶ້ນໄປຊາດກໍບໍ່ດີວະ. ຂວ້າງລະເບີດ ຢອກມັນໄປ ຢອກມັນໄປ. ເອົາ ບໍ່ຮອດ ຫາກວາ ດຽວຖ້າມັນລົງມາແຫຼະ. ເອົາຈັ່ງໃດ ມາບໍ່? ເອົາເຮີ້ຍ ເອົາເຮີ້ຍ ມາຊິ ກໍຮຽບຮ້ອຍຕົວະ. ໂອ້ ບໍ່ຄິດວ່າຊິໄດ້ທີໜຶ່ງ ທີໜຶ່ງເສີຍກະ ຈົບໄປນະທຸກຄົນ. ກໍຝາກທຸກຄົນກົດໄລ ກົດຕິດຕາມ ແລະ ກົດແຊໃຫ້ກັນແລະກັນນີ້ເດີ. ໄປແລ້ວກ່ອນເດີ ບາຍບາຍ.